ຂໍຄວາມຈະເລີນພອນ ສຸກກາຍສະບາຍດີ ສະບາຍດີ ໂດຍ ທຸກທ່ານທຸກຄົນ ສະບາຍດີທຸກຄົນ. ມື້ນີ້ອາດຕະມາພາບໄດ້ມີໂອກາດມາສຳພາດໂຍມ ຫຼືວ່ານັກສຶກສາປີທີ 2 ເນາະ ທີ່ເຄີຍຖ່າຍ ແລະກະທີ່ເຄີຍສຳພາດເນາະ ແຕ່ດົນແລ້ວ. ເຊິ່ງມື້ນີ້ກະເປັນມື້ສຸດທ້າຍຂອງການສອບ ກະເລີຍຊິມາຖາມສຳພາດຄວາມຮູ້ສຶກຂອງນັກສຶກສາປີທີ 2 ທີ່ກຳລັງຈະຂຶ້ນໄປເປັນລຸ້ນອ້າຍລຸ້ນເອື້ອຍປີທີ 3 ປີໜ້າເທີມຕໍ່ໄປ. ກ່ອນອື່ນກະໃຫ້ເພິ່ນແນະນຳຕົວເປັນພາສາອັງກິດເນາະ ເພາະວ່າເພິ່ນຮຽນສາຍພາສາອັງກິດຄືກັນ. ຈະເລີນພອນ. Okay. Hi, my name is Diakam Singh Sathit, but you can call me June. Right now, I have been studying in the second year at MCUKK Khon Kaen campus. Yeah. Okay. ແປລາວເບິ່ງ. ກະສະບາຍດີເນາະ. ຂ້າພະເຈົ້າເອງ ຂ້ານ້ອຍເອງມີຊື່ວ່ານາງຈັນຄຳ ສິງສະຖິດເດີ ແລະ ຊື່ຫຼິ້ນແມ່ນຊື່ຈູເນ່. ໂດຍ ກະສຶກສາຢູ່ຊັ້ນຮຽນປີທີ 2 ທີ່ ມຈລ ວິທະຍາເຂດຂອນແກ່ນເດີ. ໂດຍ ອັນນີ້ກະເປັນມື້ສຸດທ້າຍຂອງການສອບແມ່ນບໍ່? ໂດຍ ແມ່ນຂ້ານ້ອຍ. ຢູ່ປີໃດລະ? ຢູ່ປີ 2 ຂ້ານ້ອຍ. ປີ 2 ກຳລັງຊິຂຶ້ນປີ 3 ສອບ. ເທີມໜ້າກະເປັນປີ 3 ແລ້ວເນາະ. ແມ່ນ ເອື້ອຍປີ 3 ແລ້ວ. ເອື້ອຍປີ 3. ໂດຍ ໂອ້ຍ ແປັບດຽວເນາະ. ໂດຍ ມື້ນີ້ເປັນຈັ່ງໃດ ສອບຍາກບໍ່? ໄດ້ບໍ່? ກະຄ່ອນຂ້າງ ກະວ່າຊິວ່າ ຄັນຊິວ່າຍາກກະຄ່ອນຂ້າງຍາກຢູ່ຂ້ານ້ອຍ ແຕ່ວ່າກະຜ່ານການແບບ ສ່ວນຊິສອບມາໄດ້ກະ ໂອ້ຍ ເບິ່ງບົດຮຽນແບບຊິຫຼົບຊິຕາຍ ວ່າຊິແມ່ນ ເກືອບແມ່ນວ່າຊິຮາກທາງຢືດພຸ້ນແຫຼະ. ໂດຍ ສອບໄດ້ດີເນາະ. ໂດຍ ໄດ້ດີ ໄດ້ດີແນ່ນອນ. ໂດຍ A B C D ບໍ່? ໂດຍ ກະໂດຍ ສອບໄດ້ຢູ່ເນາະ. ໂດຍ ໄດ້ຢູ່. ກະບໍ່ມີຫຍັງຫຼາຍເນາະ ກະມາຖ່າຍ. ໂດຍ ມີໂອກາດໄດ້ຖ່າຍເອົາໄວ້ ເພາະວ່າເວລາມັນຜ່ານໄປແປັບດຽວເນາະ. ໂດຍ ແມ່ນ ຄືທີ່ເຄີຍສຳພາດປະມານ 2-3 ເດືອນທີ່ແລ້ວເນາະ. ໂດຍ ກະຂໍຈະເລີນພອນ. ມີແນວຊິເວົ້າບໍ່? ມີແນວຊິເວົ້າໃຫ້ລຸ້ນນ້ອງທີ່ປີ 1 ບໍ່? ແລ້ວກະເວລາມັນຜ່ານໄປ ປີ 1 ປີ 2. ໂດຍ ກະຮູ້ສຶກວ່າເວລາກະຜ່ານໄປໄວຫຼາຍເລີຍເດ້ຂ້ານ້ອຍ. ຕັ້ງແຕ່ຂ້ານ້ອຍເລີ່ມເຂົ້າມາຮຽນຈັ່ງຊີ້ ກະຄິດວ່າທຳອິດກະຄິດວ່າມັນກະ ໂອ້ຍ ຮຽນປະລິນຍາຕີເນາະຂ້ານ້ອຍເນາະ. ຕັ້ງແຕ່ປີ 1 ຈົນຮອດປີ 4 ນີ້ ທຳອິດນີ້ກະຊິຄິດວ່າ ໂອ້ຍ ມັນຈະມາດົນແທ້ເນາະ ແບບເນີ້ຍ. ແຕ່ວ່າພໍໄດ້ມາຮຽນປີ 1 ແປັບໆ ກະໄດ້ຂຶ້ນປີ 2 ແລ້ວຂ້ານ້ອຍ. ຮູ້ສຶກວ່າໄວໆ ຫຼຽວໆ ກະຂຶ້ນປີ 3 ອີກ. ພໍແປັບດຽວກະຄືຊິຈົບອີກແລ້ວຂ້ານ້ອຍ. ໂດຍ ບໍ່ໄດ້ຕັ້ງໂຕເນາະ. ໂດຍ ເພາະສະນັ້ນແລ້ວ ຖ້າທຸກຄົນເນາະ ທີ່ກຳລັງຮັບຊົມຮັບຟັງຢູ່ຕອນນີ້ນະ ຖ້າຫາກມີຄວາມຝັນອີ່ຫຍັງກໍຕາມທີ່ຢາກເຮັດຢາກທຳ ໂດຍ ທີ່ມີຄວາມຝັນກະເຮັດໂລດ. ຖ້າເຮັດແລ້ວມັນບໍ່ຜິດເນາະ ບໍ່ຜິດຜູ້ໃດ ເຮັດໂລດ ເຮັດໂລດ ທີ່ເປັນຄວາມຝັນຂອງຕົວເອງນະ. ກະລົງມືເຮັດໂລດ ບໍ່ຕ້ອງຖ້າ ບໍ່ຕ້ອງຖ້າໂອກາດ. ໂດຍ ພາສາອັງກິດເພິ່ນເອີ້ນວ່າຈັ່ງຊີ້ນະ Don't wait for opportunity, find to opportunity. ຢ່າລໍຖ້າໂອກາດ, ຈົ່ງຫາໂອກາດ, ຈົ່ງພະຍາຍາມຫາໂອກາດດ້ວຍຕົວເຮົາເອງ. ໂດຍ ກະຊິປະມານນີ້. ຂໍຈະເລີນພອນ. ໂດຍ.